ໃນໄລຍະ 3 ເດືອນຕົ້ນປີ, ກອງບັນຊາການປ້ອງກັນຄວາມສະຫງົບເມືອງຫາດຊາຍຟອງ ສາມາດແກ້ໄຂປາກົດການຫຍໍ້ທໍ້ໄດ້ທັງໝົດ 28 ເລື່ອງ, ກັກຕົວໄດ້ 53 ຄົນ, ໃນນັ້ນມີຄ້າຂາຍຢາເສບຕິດ, ລັກຊັບພົນລະເມືອງ ແລະ ອື່ນໆ. ກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳໄຕມາດ 1 ໄລຍະ 3 ເດືອນທຳອິດຂອງປີ ແລະ ວາງທິດທາງແຜນການວຽກງານຈຸດສຸມໃນໄຕມາດ 2 ປີ 2026 ຂອງກອງບັນຊາການປ້ອງກັນຄວາມສະຫງົບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ແມ່ນຈັດຂຶ້ນໃນວັນທີ 7 ພຶດສະພາ 2026 ໂດຍການເປັນປະທານຂອງພັນໂທ ບຸນສອນ ພັນທະວົງ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຫາດຊາຍຟອງ, ທ່ານພັນເອກ ຈຳປາ ແສງສຸລິຍາ ຮອງກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ແລະ ບັນດາສະຫາຍນາຍ ແລະ ພົນຕຳຫຼວດໃນກຸ່ມກອງເຂົ້າຮ່ວມ. ທ່ານພັນໂທ ຂວັນຍືນ ສີສົມບູນ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຫາດຊາຍຟອງ ໄດ້ລາຍງານວຽກງານປ້ອງກັນຄວາມສະຫງົບຢູ່ພາຍໃນເມືອງຫາດຊາຍຟອງ ໂດຍຍົກໃຫ້ເຫັນເຖິງສະພາບທີ່ເກີດຂຶ້ນຕົວຈິງໃນແຕ່ລະວັນ ແລະ ແຕ່ລະອາທິດ ທີ່ຢູ່ໃນຂອບເຂດຄວາມຮັບຜິດຊອບຂອງເມືອງຫາດຊາຍຟອງ ປະຈຳໃນໄຕມາດ 1 ໄລຍະ 3 ເດືອນທຳອິດຂອງປີ 2026 ເຊິ່ງໂດຍລວມກໍແມ່ນໄດ້ຕີລາຄາກ່ຽວກັບການຈັດຕັ້ງປະຕິບັດແຜນວຽກຈຸດສຸມດັ່ງກ່າວ ແລະ ພ້ອມທັງກຳນົດແຜນການໃນ 3 ເດືອນຕໍ່ໜ້າຂອງປີ 2026 ອີກດ້ວຍ, ເຊິ່ງໃນນັ້ນແມ່ນໄດ້ຕັ້ງໜ້າສຸມໃສ່ປະຕິບັດຕາມສີ່ຄາດໝາຍ ແລະ ເຈັດວຽກງານຈຸດສຸມ ເພື່ອຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ໂດຍສະເພາະວຽກງານປ້ອງກັນພາຍໃນ ແມ່ນໄດ້ເຮັດໜ້າທີ່ເກັບກຳສະຖິຕິຈຳນວນສຳນັກງານ, ອົງການຈັດຕັ້ງຕ່າງໆອ້ອມຂ້າງເມືອງ, ການຂຶ້ນບັນຊີເປົ້າໝາຍທີ່ເຄື່ອນໄຫວຕາມສາສະໜາ ແຕ່ມີເຈດຕະນາທີ່ແອບແຝງບໍ່ດີ ແລະ ຕິດພັນກັບການເອົາໃຈໃສ່ເຮັດວຽກງານເກັບກຳຂ່າວຂໍ້ມູນລັບຢ່າງຮອບດ້ານ ເພື່ອກຳແໜ້ນຕໍ່ເປົ້າໝາຍຢ່າງຊັດເຈນ. ຕິດຕາມກວດກາຂຶ້ນບັນຊີອົງການປະຈຳທີ່ມີສຳນັກງານຕັ້ງຢູ່ພາຍໃນເມືອງຫາດຊາຍຟອງ ແລະ ເຂັ້ມງວດຢູ່ຕາມຊາຍແດນ ເພື່ອຕິດຕາມກວດກາຄຸ້ມຄອງການເຂົ້າອອກໄປມາຂອງກຸ່ມຄົນພາຍໃນ ແລະ ຊາວຕ່າງປະເທດ ທີ່ມາເຄື່ອນໄຫວທຸລະກິດຕ່າງໆຢູ່ໃນເມືອງຫາດຊາຍຟອງ ໃຫ້ມີຄວາມສະຫງົບ ແລະ ຢູ່ໃນຄວາມເປັນລະບຽບ. ໃນ 3 ເດືອນຜ່ານມາ, ເມືອງຫາດຊາຍຟອງແມ່ນໄດ້ມີສະພາບປາກົດການຫຍໍ້ທໍ້ເກີດຂຶ້ນທັງໝົດ 31 ເລື່ອງ, ໃນນັ້ນກໍມີອຸບັດຕິເຫດ 19 ເລື່ອງ ແລະ ຜົນເສຍຫາຍມີລົດຈັກສອງຄັນ, ເງິນກີບ 20 ລ້ານ, ຄົນເສຍຊີວິດສອງຄົນ, ກົງເຕີນ້ຳປະປາຫ້າໜ່ວຍ, ສາຍແຂນ ແລະ ສາຍຄໍຄຳລວມ 9 ບາດ, ຄຳແທ່ງ 2 ສະຫຼຶງ, ໂທລະສັບສອງໜ່ວຍ, ໂມງແປດໜ່ວຍ ແລະ ກີ້ສາຍຄໍເພັດໜຶ່ງອັນ. ຕໍ່ກັບສະພາບດັ່ງກ່າວທີ່ເກີດຂຶ້ນ, ທາງເຈົ້າໜ້າທີ່ກໍໄດ້ຕັ້ງໜ້າສຸມໃສ່ປະຕິບັດວຽກງານວິຊາສະເພາະ ເພື່ອສະກັດກັ້ນ, ແກ້ໄຂສະພາບປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ເມືອງຫາດຊາຍຟອງ, ເຊິ່ງສາມາດແກ້ໄຂໄດ້ທັງໝົດ 28 ເລື່ອງ, ກັກຕົວໄດ້ 53 ຄົນ, ຍິງ 10 ຄົນ, ພົບຫຼັກຖານຄ້າຂາຍຢາເສບຕິດ 19 ລາຍ, ຕ້ອງຫາ 38 ຄົນ, ລັກຊັບພົນລະເມືອງສາມລາຍ, ຕ້ອງຫາສີ່ຄົນ, ປຸ້ນຊັບພົນລະເມືອງໜຶ່ງລາຍ, ຕ້ອງຫາຫ້າຄົນ, ສໍ້ໂກງຊັບພົນລະເມືອງຫ້າລາຍ, ຕ້ອງຫາຫົກຄົນ, ຍຶດຢາບ້າໄດ້ 3,545 ເມັດ, ປືນສັ້ນສອງກະບອກ ພ້ອມລູກປືນ 27 ລູກ. ນອກນີ້ກໍຍັງມີຄໍລາເຈນ, ຢາສູບໄຟຟ້າ, ໃບກະທ່ອມ, ຢາດີໄອ, ຢາໄອສ໌ 51 ຖົງນ້ອຍ ແລະ ວັດຖຸຂອງກາງອື່ນໆ, ພ້ອມທັງໄດ້ດຳເນີນຄະດີດັ່ງກ່າວຕາມຂັ້ນຕອນຂອງກົດໝາຍ.